ສະຫາຍພັນໂທ ເວືອງ ບິງກຸຍ ຮອງອຳນວຍການບໍລິສັດມິດຕະພາບ 206 ເຂດ 5 ກອງທັບປະຊາຊົນຫວຽດນາມ ພ້ອມຄະນະ ໄດ້ເຂົ້າອວຍພອນຄະນະພັກຄະນະບັນຊາກອງພັນໃຫຍ່ 502 ກອງພົນທີ 5 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໂດຍການຕ້ອນຮັບຂອງສະຫາຍພັນເອກ ເພັດດວງຄຳ ວິໄລທອນ ຫົວໜ້າການເມືອງກອງພັນໃຫຍ່ 502 ພ້ອມຄະນະ, ສະຫາຍພັນໂທ ເວືອງ ບິງກຸຍ ໄດ້ຕາງໜ້າໃຫ້ຄະນະບໍລິສັດມິດຕະພາບ 206 ເຂດ 5 ກອງທັບປະຊາຊົນຫວຽດນາມ ໄດ້ສະແດງຄວາມຢ້ຽມຢາມຖາມຂ່າວເຖິງນາຍ ແລະ ພົນທະຫານທົ່ວກອງພັນໃຫຍ່ 502 ທີ່ກຳລັງປະຕິບັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ ແລະ ກ່າວອວຍພອນອັນປະເສີດໃຫ້ຄະນະພັກຄະນະບັນຊາກອງພັນໃຫຍ່ 502 ພ້ອມດ້ວຍນາຍ ແລະ ພົນທະຫານ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ຈາກນັ້ນ ສະຫາຍພັນເອກ ເພັດດວງຄຳ ວິໄລທອນ ຫົວໜ້າການເມືອງກອງພັນໃຫຍ່ 502 ຕາງໜ້າໃຫ້ຄະນະພັກຄະນະບັນຊາກອງພັນໃຫຍ່ 502 ສະແດງຄວາມຂອບໃຈມາຍັງບໍລິສັດ 206 ທີ່ເຫັນໄດ້ຄວາມໝາຍຄວາມສຳຄັນ ສາຍພົວພັນລະຫວ່າງສອງຊາດ, ສອງພັກ, ສອງກອງທັບເວົ້າລວມ, ເວົ້າສະເພາະກໍຄືບໍລິສັດມິດຕະພາບ 206 ເຂດ 5 ກອງທັບປະຊາຊົນຫວຽດນາມ ກັບກອງພັນໃຫຍ່ 502 ກອງທັບປະຊາຊົນລາວ ໃຫ້ໝັ້ນຄົງທະນົງແກ່ນຍິ່ງໆຂຶ້ນ ແລະ ໄດ້ກ່າວອວຍພອນໄຊອັນປະເສີດມາຍັງບໍລິສັດ 206 ຈົ່ງມີສຸຂະພາບແຂງແຮງ ແລະ ພ້ອມກັນສືບຕໍ່ຮັດແໜ້ນສາຍພົວພັນການຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມມືສ້າງສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງຕະຫຼອດໄປ.